ອ້ໂຫ ພະກັ້ງມືດຄັກຂະໜາດເລີຍ. ຂະໜາດຕອນນີ້ນີ້ບ່າຍໂມງໄດ໋ນີ້ນະ. ບໍ່ຕ້ອງຢ້ານແສງເລີຍເນາະ ຢ່າງມືດ. ສ່ວນສາມີເຮົາຫັ້ນນະ ຫຼັງຈາກທີ່ໄປກິນເຂົ້າເຊົ້າແລ້ວ ເທີກະນອນ ຫາກະຕື່ນ ຕື່ນມາໄປກິນເຂົ້າເຊົ້າ ມາບໍ່ຮອດຊົ່ວໂມງນອນຕໍ່. ສະບາຍດີທຸກຄົນ ຈະມາລົມຕໍ່ເລື່ອງມື້ວານນີ້ໜ້ອຍໜຶ່ງເນາະ ບໍ່ຕໍ່ຫຼາຍດອກ. ມື້ວານນີ້ທີ່ເຮົາໄປຢ້ຽມຢາມແມ່ຍັງຫັ້ນນະ ຢາກມາເວົ້າສູ່ຟັງວ່າເຫດຜົນທີ່ເຮົາໄປຢາມລາວຍ້ອນຫຍັງເນາະ. Main reason ກໍຄືແບບ ເຮົາເປັນຜູ້ຍິງຄືກັນຫັ້ນນະ ໃນຖານະທີ່ເຮົາແບບເປັນຜູ້ຍິງຄືກັນ ແລ້ວກໍເປັນຄົນລາວ ເຮົາກໍຖືວ່າລາວເປັນຄົນລາວຄືກັນເນາະ ເຖິງລາວຊິເປັນຄົນມົ້ງ ແລ້ວລາວໄປໃຫຍ່ຢູ່ພຸ້ນ ລາວອ່ານບໍ່ໄດ້ຂຽນບໍ່ເປັນພາສາລາວ ແຕ່ກໍຖືວ່າລາວເປັນຄົນລາວຄືເຮົາຜູ້ໜຶ່ງເນາະ. ໃນຖານະທີ່ແບບເຮົາເປັນຜູ້ຍິງຄືກັນ ແລ້ວກໍເປັນຄົນລາວຜູ້ໜຶ່ງ ແລ້ວກໍເປັນແມ່ຄົນ ເປັນເມຍຜູ້ໜຶ່ງຫັ້ນນະ ເຮົາກໍເລີຍມີຄວາມຮູ້ສຶກວ່າຢາກ reach out ຫັ້ນນະ ຢາກໄປໃຫ້ກຳລັງໃຈ ຢາກໄປສະແດງ ຢາກໄປສະເໜີໂຕວ່າ ມີຄົນລາວທີ່ກັບມາຈາກ ທີ່ຢູ່ປະເທດອາເມລິກາມາເປັນເວລາຫຼາຍສິບປີ ແລ້ວກໍກັບມາລາວ ແລ້ວກໍຍັງມີຊີວິດຢູ່ໄດ້ແບບເປັນປົກກະຕິອີ່ຫຍັງຈັ່ງຊີ້ຫັ້ນນະ. ນັ້ນກໍຄືຈຸດປະສົງຂອງເຮົາເນາະ ທີ່ຢາກໃຫ້ລາວເຫັນວ່າປະເທດລາວບໍ່ແມ່ນປະເທດທີ່ໂຫດຮ້າຍ ແບບບໍ່ແມ່ນວ່າລັດຖະບານອາເມລິກາສົ່ງກັບ ສົ່ງມາລາວ ສົ່ງມາຕາຍ ອີ່ຫຍັງຈັ່ງຊັ້ນຈັ່ງຊີ້ຫັ້ນນະເນາະ. ຄືທີ່ເຮົາໄດ້ຍິນຂ່າວຫຼາຍໆສື່ອອກໄປ ກະແບບເປັນເລື່ອງທີ່ເປັນຕາຢ້ານເນາະ ເປັນເລື່ອງທີ່ ໂອ້ຍ ເປັນເລື່ອງທີ່ໂຫດຮ້າຍຫຼາຍ ແບບຄອບຄົວແຍກຄອບແຍກຄົວ ແຍກລູກແຍກເຕົ້າ. ອັນນີ້ເຮົາບໍ່ໄດ້ເວົ້າສະເພາະເຈາະຈົງແຕ່ຜູ້ດຽວເນາະ ບໍ່ແມ່ນເຮົາຊິເວົ້າແຕ່ເຄສຂອງນາງມາຍັງເນາະ ເວົ້າຫຼາຍໆເຄສ ກໍຄືວ່າທີ່ລັດຖະບານອາເມລິກາເພິ່ນສົ່ງຄົນກັບ ບໍ່ແມ່ນສົ່ງແຕ່ປະເທດລາວເນາະ ປະເທດລາວນີ້ຖືວ່າເປັນຈຳນວນໜ້ອຍ ຫຼາຍໆປະເທດກໍແຮ່ງຫຼາຍກວ່ານີ້ ແຕ່ກະໃຫ້ຮູ້ ແບບໃຫ້ເອົາໃຈເຂົາໄປໃສ່ໃຈເຮົາຫັ້ນນະ. ເຮົາຢູ່ປະເທດລາວ ມີຄົນເຂົ້າມາປະເທດລາວ ຄົນປະເທດອື່ນມາປະເທດລາວ ມາເຮັດທຸລະກິດ ມາທ່ຽວ ມາໃຊ້ຊີວິດ ຫຼືມາອີ່ຫຍັງກໍແລ້ວແຕ່ເນາະ ຄັນແມ່ນເຂົ້າມາແລ້ວມາເຮັດຜິດກົດໝາຍ ເຮົາກໍຍັງບໍ່ມັກເນາະ ເຮົາກໍຍັງບໍ່ຖືກໃຈຫັ້ນນະ. ກະເຂົາກໍຊິຄືກັນກັບເຮົານີ້ແຫຼະເນາະ. ຂະໜາດປະເທດລາວ ຫຼາຍໆຄົນກໍເຫັນວ່າເປັນປະເທດທີ່ດ້ອຍຄວາມພັດທະນາ ເປັນປະເທດທີ່ແບບບໍ່ມີຄວາມພັດທະນາ ເປັນປະເທດທີ່ລ້າຫຼັງ ເປັນປະເທດທຸກຍາກອີ່ຫຍັງ ກໍຍັງ ປະເທດລາວກໍຍັງມີກົດຄືກັນເນາະ ແບບການທີ່ເຈົ້າເຂົ້າມາລາວ ປະເທດລາວນີ້ແຮ່ງມີກົດຫຼາຍກວ່າຫຼາຍປະເທດອີກເນາະ. ແບບຄັນແມ່ນເຈົ້າເປັນນັກທ່ອງທ່ຽວ ເຈົ້າມາເຈົ້າກໍຕ້ອງໄດ້ຈ່າຍຄ່າວີຊາ ເຊິ່ງມີຫຼາຍປະເທດກໍບໍ່ໄດ້ຈ່າຍຄ່າວີຊາ ຄືແບບນັກທ່ອງທ່ຽວປະເທດແຖວຢູໂຣບໄປນີ້ ເຂົາຈະວີຊາຟຣີເລີຍເນາະ ບໍ່ມີການເສຍວີຊາ. ແຕ່ວ່າປະເທດລາວນີ້ບໍ່ວ່າ ແບບເຈົ້າມາທ່ຽວເຈົ້າກໍຕ້ອງເສຍຄ່າວີຊາ. ຂະໜາດເຮົາເປັນຄົນລາວແທ້ໆ ເຮົາເກີດຢູ່ປະເທດລາວ ເຮົາກັບມາ ເຮົາກໍຍັງໄດ້ມາຈ້າງຢູ່ເນາະ. ຢາກໃຫ້ ສ່ວນພີ່ນ້ອງທີ່ມີລາຍຊື່ກັບມາລາວ ກໍບໍ່ຢາກໃຫ້ຕື່ນຕະໜົກຕົກໃຈຫັ້ນນະ. ແມ່ນຢູ່ ເຮົາຊິນ ເຮົາລຶ້ງ ເຮົາຊິນກັບການຢູ່ປະເທດນອກ ເຮົາອາດຈະຢູ່ມາຕັ້ງແຕ່ນ້ອຍໆ ຫຼືວ່າເຮົາຢູ່ມາຫຼາຍປີ. ຜູ້ທີ່ມີຊື່ສົ່ງກັບ ຄັນແມ່ນໃຫ້ເຮົາເດົາ ກໍເປັນຜູ້ທີ່ແບບວີຊາຂາດ ເຮັດຜິດກົດໝາຍ ແບບ overstay ເນາະ ວີຊາເບິດ ເຮັດຜິດກົດໝາຍ. ຄັນແມ່ນເຮົາຢູ່ປົກກະຕິທຳມະດາ ແບບເຮົາໄປຢູ່ດົນ ແລ້ວເຮົາຮອດກຳນົດ ເຮົາມີສິດສອບເປັນ US citizen ແລ້ວເຮົາໄປເອົາສິດຕົວນັ້ນຫັ້ນນະ ເຮົາກໍຄືຊິບໍ່ຖືກສົ່ງອອກນອກປະເທດເນາະ ນອກເສຍຈາກວ່າເຮົາຊິໄປເຮັດຄະດີທີ່ຮ້າຍແຮງຫັ້ນນະ. ຄັນແມ່ນເຮົາຢູ່ແບບຖືກຕ້ອງຕາມກົດໝາຍ ເຮົາກໍຄືຊິບໍ່ຖືກເນລະເທດອອກຈາກປະເທດ. ແລ້ວກໍການກັບມາ ການຖືກສົ່ງກັບມາປະເທດລາວຫັ້ນນະ ຄັນແມ່ນໃຫ້ເຮົາອອກຄວາມຄິດຄວາມເຫັນເນາະ ເຮົາກໍຢາກໃຫ້ເອົາແບບ this unfortunate event ຫັ້ນນະ turn it into opportunity, turn it into ການໄດ້ມາຮຽນຮູ້ ການໄດ້ກັບມາຮຽນຮູ້ປະເທດລາວເນາະ ກັບມາຮຽນຮູ້ປະເພນີລາວ. ຂະໜາດຄົນຫຼາຍໆຄົນຢ່າໄປຄິດຫຼາຍວ່າ ອູ້ ເປັນລາວ ແບບຫຼາຍຄົນກໍຈາກໄປດົນ ບໍ່ຮູ້ຈັກພາສາລາວ ອ່ານບໍ່ໄດ້ ຂຽນບໍ່ເປັນ ຂາດການຕິດຕໍ່ກັບພີ່ກັບນ້ອງ. ຢ່າລືມວ່າຄົນລາວໂດຍທຳມະຊາດແລ້ວເປັນຄົນທີ່ມີນ້ຳໃຈ ເປັນຄົນທີ່ເອື້ອເຟື້ອ ເປັນຄົນທີ່ມີຫຍັງກໍຊ່ອຍເຫຼືອກັນໄດ້ ເວົ້າລົມກັນໄດ້ຫັ້ນນະ. ເຮົາກໍຜູ້ໜຶ່ງແຫຼະທີ່ແບບ ຄັນແມ່ນພີ່ນ້ອງຜູ້ໃດທີ່ແບບກັບຢູ່ທ່າແຂກເນາະ ຖືກສົ່ງກັບແລ້ວໄດ້ມາຢູ່ທ່າແຂກອີ່ຫຍັງຊີ້ຫັ້ນນະ ກະຄັນບໍ່ຮູ້ຈັກໃຜ ບໍ່ມີພີ່ບໍ່ມີນ້ອງ ຕ້ອງການຄຳແນະນຳອີ່ຫຍັງກະຕິດຕໍ່ຫາເຮົາໄດ້ເລີຍເນາະ ຫຼືວ່າມີພີ່ນ້ອງທີ່ຖືກສົ່ງກັບມາແລ້ວຢູ່ແຖວທ່າແຂກ ກະຕິດຕໍ່ຫາເຮົາໄດ້ເລີຍເນາະ. ມີອີ່ຫຍັງທີ່ເຮົາຊ່ອຍໄດ້ ແນະນຳໄດ້ ຫຼືວ່າເປັນໝູ່ເວົ້າໝູ່ລົມ ເຮົາກະຍິນດີເນາະ. ເພາະວ່າບໍ່ແມ່ນວ່າເຮົາມີຄວາມຮູ້ອີ່ຫຍັງ ແບບຮູ້ຫຼາຍ ຮູ້ອີ່ຫຍັງດອກ ພຽງແຕ່ວ່າເຮົາມາຢູ່ນີ້ຫຼາຍປີແລ້ວ ແລະເຮົາກະມີຄອບມີຄົວ ມີຍາດພີ່ນ້ອງ ມີໝູ່ ແບບການໄປມາ ເຮົາກະລຶ້ງ ເຮົາລຶ້ງການໄປມາ ໂດຍສະເພາະຢູ່ທ່າແຂກເນາະ ເປັນເມືອງທີ່ນ້ອຍໆ ເປັນເມືອງທີ່ຢູ່ງ່າຍ. ຄັນແມ່ນຕ້ອງການຄຳແນະນຳອີ່ຫຍັງ ຫຼືວ່າຕ້ອງການໝູ່ເວົ້າໝູ່ລົມ ກະສາມາດຕິດຕໍ່ມາຫາເຮົາໄດ້ເລີຍ. ກະຢາກໃຫ້ຄິດວ່າສວຍໂອກາດເອົາຊ່ວງນີ້ມາ ຖືວ່າໄດ້ກັບມາປະເທດລາວ. ຄັນແມ່ນເຮົາ ຜູ້ທີ່ຮູ້ໂຕວ່າໂຕເອງແບບຢູ່ແບບຜິດກົດໝາຍເນາະ ເອກະສານທີ່ບໍ່ຖືກຕ້ອງຕາມກົດໝາຍ ກະຢາກໃຫ້ລອງເຂົ້າໄປໃນແອັບໂຕນີ້ ດາວໂຫຼດແອັບໂຕນີ້ ແລ້ວກະເຂົ້າໄປໃນແອັບໂຕນີ້ເນາະ ໄປສະເໜີໂຕ. ເພາະວ່າຄັນແມ່ນເຮົາສະເໜີໂຕກັບເອງ ຢ່າງໜ້ອຍເຮົາກະຍັງມີສິດທີ່ຈະຂໍມາຢ້ຽມມາຢາມ ມາທ່ຽວມາອີ່ຫຍັງຢູ່ປະເທດອາເມລິກາອີກຫັ້ນນະ. ຄັນແມ່ນເຮົາໃຫ້ເຂົາຈັບເຮົາແລ້ວສົ່ງເຮົາກັບຫັ້ນນະ ເຮົາຈະບໍ່ມີສິດກັບໄປອາເມລິກາອີກ. ກະມາຢູ່ເບິ່ງເນາະ ອາດຈະມັກ ອາດຈະບໍ່ມັກ. ຄັນບໍ່ມັກແຮງປານໃດກະຮອດເວລາທີ່ມັນແບບກົດໝາຍເຂົາມັນຍຸຍານແລ້ວ ເຮົາກະຈັ່ງເຮັດເລື່ອງກັບໄປອາເມລິກາອີກ. ສຳລັບຜູ້ທີ່ ສ່ວນຫຼາຍອາດຈະເປັນຜູ້ທີ່ມີຄອບມີຄົວເນາະ ທີ່ຕື່ນຕະໜົກ ກໍຄືຜູ້ທີ່ມີຄອບມີຄົວ ມີລູກມີເຕົ້າ. ກະລູກເຕົ້າ ເຮົາມາຢູ່ນີ້ ເຮົາຕັ້ງໂຕໄດ້ແລ້ວ ເຮົາຮູ້ຈັກທາງໄປທາງມາ ເຮົາກະໃຫ້ເນາະ ລູກເຕົ້າກໍມາຢາມເຮົາໄດ້ຫັ້ນນະ. ປະເທດລາວມັນບໍ່ແມ່ນວ່າເປັນປະເທດເມືອງເຖື່ອນ. ມັນຂະໜາດຄິດເບິ່ງງ່າຍໆວ່າ ຂະໜາດຄົນຕ່າງປະເທດຫຼາຍໆຄົນເຂົາກໍຍັງມາຢູ່ ເຂົາກໍອ່ານບໍ່ໄດ້ຂຽນບໍ່ເປັນ ເປັນຫຍັງເຂົາຢູ່ໄດ້ ເປັນຫຍັງເຂົາມັກເນາະ. ກະໃຫ້ຄິດງ່າຍໆຈັ່ງຊັ້ນ. ຂະໜາດໂຕເຮົາເອງນີ້ເປັນຄົນລາວທີ່ໄປຢູ່ປະເທດອາເມລິກາ ເຮົາອອກຈາກປະເທດລາວຕັ້ງແຕ່ 1985 ເຮົາກັບມາເອົາພໍ່ມາສົ່ງຕອນ 2020 ເນາະ ມາຢູ່ແລ້ວມາຖືກປິດປະເທດ. ເຮົາຢູ່ໄປຢູ່ມາແລ້ວເຮົາກະຍັງບໍ່ມີຄວາມເບື່ອຫັ້ນນະ ເຮົາກະຢູ່ໄປເລື້ອຍໆເນາະ ເຮົາກະຍັງບໍ່ມີຄວາມເບື່ອອີ່ຫຍັງ. ຂະໜາດເຮົາເປັນຄົນລາວ ເຮົາກະຍັງໄດ້ຈ້າງຢູ່ເນາະ ເຮົາກະຍັງໄດ້ເສຍຄ່າວີຊາ ແຕ່ລະປີເຮົາກໍຕ້ອງໄປຕໍ່ວີຊາ ເຮົາກໍຍັງໄດ້ເສຍຄ່າຢູ່ ບໍ່ແມ່ນວ່າເຮົາຊິໄດ້ຢູ່ຟຣີໆ ເຮົາກໍຍັງຢູ່ຫັ້ນນະ ເຮົາກໍຍັງມັກຫັ້ນນະ. ແລະ ໃນເມື່ອພວກເຈົ້າໄດ້ໂອກາດກັບມາແບບນີ້ຫັ້ນນະ ຄິດວ່າພວກເຈົ້າຫັ້ນມີໂອກາດຫຼາຍກວ່າເຮົາອີກເນາະ. ເຮົານີ້ໄດ້ຈ້າງຢູ່ ແຕ່ພວກເຈົ້າກັບມາແບບນີ້ ເຮົາກໍບໍ່ແນ່ໃຈວ່າຂັ້ນຕອນໃນການເດີນເອກະສານຢູ່ປະເທດລາວຊິເປັນຈັ່ງໃດ ແຕ່ຄິດວ່າຄືຊິບໍ່ໄດ້ຕໍ່ວີຊາຄືເຮົາເນາະ. ກະຢາກໃຫ້ເຂົ້າໃຈໄວ້ເນາະ ແລະ ເລື່ອງທີ່ເຮົາໄປຢ້ຽມຢາມນາງມາຍັງຫັ້ນນະ ເຮົາກໍດີໃຈເນາະ ທີ່ເຮົາໄດ້ເຮັດໃນສິ່ງທີ່ເຮົາຕັ້ງໃຈ. ຄວາມຕັ້ງໃຈຂອງເຮົາກໍຄືແຄ່ຢາກໃຫ້ລາວເຫັນວ່າຢູ່ປະເທດລາວກໍມີຄົນທີ່ແບບຖືເປັນ US citizen ທີ່ກັບມາຢູ່ປະເທດລາວ ແລ້ວກໍຢູ່ໄດ້ ແລ້ວກໍມັກ. ບາງຄົນກໍບໍ່ໄດ້ຕັ້ງໃຈຊິມາຢູ່ຊ້ຳ ກໍຍັງບໍ່ຢາກກັບຫັ້ນນະ. ເຮົາແຄ່ຢາກໃຫ້ລາວຮູ້ໄວ້ໝ່ອງນີ້ຫັ້ນນະ ຮັບຮູ້ໄວ້ໝ່ອງນີ້ ລາວຈັ່ງບໍ່ຄິດວ່າ ຢູ່ປະເທດລາວມັນເປັນຕາຢ້ານ ມັນຢູ່ບໍ່ໄດ້ ຫຼື ອີ່ຫຍັງ. ແຕ່ເທົ່າທີ່ເຮົາໄດ້ສຳຜັດເນາະ ຄວາມຕັ້ງໃຈຂອງລາວກໍຄື ລາວຕ້ອງສູ້ຄະດີລາວເພື່ອຈະກັບໄປຢູ່ອາເມລິກາ ແຕ່ເຮົາກໍບໍ່ຮູ້ວ່າມັນຊິເປັນໄປໄດ້ເນາະ ມັນຊິເປັນໄປໄດ້ບໍ່ເນາະ. ມີແຕ່ເຮົາກໍຖ້າເບິ່ງຖ້າລຸ້ນ ແລ້ວກໍໃຫ້ກຳລັງໃຈລາວ.ສາມີບໍ່ຢູ່ ໂອ້ ບໍ່ແມ່ນສາມີບໍ່ຢູ່ ເວົ້າຜິດ ສາມີນອນ ສາມີນອນ ເຮົາກໍເລີຍລົງມາກິນ ເຮົາກິນອີ່ຫຍັງ ລິນຈີໂຣເຊ ລິນຈີໂຣເຊ ເປັນຄັອກເທວທີ່ແບບ ມື້ວານນີ້ລາວສັ່ງອີ່ຫຍັງ ລາວສັ່ງ White Russian ແລ້ວເຂົາເຮັດລິນຈີໂຣເຊໃຫ້ ແລະ ເຂົາວ່າປ່ຽນບໍ່? ເຮົາເລີຍວ່າ ອຸ້ຍ ບໍ່ຕ້ອງປ່ຽນດອກ ດຽວຂ້ອຍກິນເອງ. ມື້ວານນີ້ເຮົາກໍເລີຍກິນໄປຫຼາຍເຕີບ ສັ່ງແບບເຂົາເຮັດຜິດຫັ້ນນະ ກິນແລ້ວກໍມັກ ແລ້ວກໍເລີຍ ມື້ນີ້ກໍເລີຍ ໂອ້ ສາມີນອນ ເຮົາກໍລອຍລົງມາກິນລິນຈີໂຣເຊ ແລ້ວກໍນັ່ງກິນບັນຍາກາດຢູ່ພູດີກວ່າເນາະ. ອາກາດພໍດີຄັກ ແບບແດດແຕ່ວ່າບໍ່ຮ້ອນຫັ້ນນະ.